ທຸກຄົນ ທັກທາຍສະຫວັດດີຍາມແລງນະຄະ. ຕອນນີ້ຝົນຕົກໜັກທຸກຄົນ ພາຍຸຝົນມາອີກແລ້ວ. ນີ້ ຢູ່ເຮືອນຄົວນະຄະ ຜູ້ໃດກໍມາລີ້ຢູ່ເຮືອນຄົວ ເພາະວ່າຝົນຕົກ. ມື້ວານນີ້ກໍຝົນເນາະ ມື້ນີ້ກໍຝົນອີກທຸກຄົນ ຕອນນີ້ແຮງໆເລີຍ. ນີ້ ຝົນຕົກ ຝົນຕົກແຮງໆ. ງານເຮືອນຄົວຂອງເຮົາກໍຍັງທັນແລ້ວເທື່ອທຸກຄົນ ນີ້ແຫຼະ ກໍເລີຍອາດຈະຊຸ່ມໆປຽກໆແດ່. ໂອ້ ຮູ້ສຶກວ່າຮຸນແຮງເຂົ້າເນາະ ຝົນນີ້ກໍໄດ້ ຫາກໍຝົນກີ້ນີ້ທຸກຄົນ. ເມື່ອກີ້ນີ້ກໍໄປເລາະຕະຫຼາດມານະ ເມື່ອກີ້ນີ້ໄປເລາະຕະຫຼາດຍົມມະລາດມາ ຢູ່ຍົມມະລາດກໍຝົນຕົກນະຄະ ແຕ່ພໍດີຢູ່ເຮືອນຝົນບໍ່ຕົກທຸກຄົນ. ຫຼັງຈາກມາຮອດເຮືອນແລ້ວກໍພໍດີຝົນກໍກຳລັງຕົກເລີຍ. ນີ້ແຫຼະຄ່ະ ຝົນຕົກລິນທຸກຄົນ ຢູ່ໆກໍຝົນຕົກເນາະ ເປັນແອ່ງເລີຍຕອນນີ້ ນ້ຳຖ້ວມເລີຍ ນ້ຳຖ້ວມອັນເຮືອນຕົ້ນເນົາເລີຍທຸກຄົນ ເພາະວ່າບໍ່ໄດ້ມຸງຫຼັງຄານະຄະ. ນີ້ທາງນອກທຸກຄົນ ທາງນອກກໍເລະເປັນໂຈກເລີຍ. ບັນຍາກາດ ແຕ່ຖືວ່າຍັງດີທຸກຄົນ. ຖ້າເຮົາບໍ່ຖົມດິນນີ້ອາດຈະຖ້ວມນະຄະ ກໍຍ້ອນເນາະ ທີ່ເຮົາຖົມດິນແລ້ວມັນສູງນະທຸກຄົນ ນ້ຳກໍອາດຈະບໍ່ຖ້ວມນະ. ການຊິຖ້ວມກໍອາດຈະຖ້ວມແລ້ວມັນບໍ່ເລິກປານໃດ ປະມານນີ້ວ່າ ອາດຈະຖ້ວມແຖວທົ່ງນາພຸ້ນແຫຼະ ຄັນຊິຖ້ວມນະ. ເພາະວ່າເຮົາຖົມດິນຂຶ້ນມັນສູງແລ້ວ. ຖືວ່າໄຄແນວໜຶ່ງເພິ່ນ ຖືວ່າດີແນວໜຶ່ງເນາະ. ນີ້ແຫຼະບັນຍາກາດ ຝົນຕົກທຸກຄົນ ຝົນຕົກຍາມແລງນະຄະ ຕອນນີ້ກໍ 5 ໂມງ 5 ໂມງພໍດີ. ບັນຍາກາດຍາມແລງ ຝົນຕົກແດດອອກທຸກຄົນ. ນີ້ແຫຼະ ຜູ້ໃດບໍ່ເຄີຍເຫັນກໍໄດ້ເຫັນທຸກຄົນ ຝົນຕົກແດດອອກນະຄະ. ເມື່ອກີ້ນີ້ຄວາມມືດທຸກຄົນ ຫຼັງຈາກຝົນຕົກແລ້ວກະຮູ້ສຶກວ່າທ້ອງຟ້າເປີດເນາະ ແບບເຫັນແສງເຫັນຫຍັງ. ເປັດໄກ່ກໍໄດ້ ສົນຝົນຢູ່ທຸກຄົນນີ້ ສົນຝົນເນາະ ເພາະວ່າຝົນຕົກຄ່ຳ. ດຽວໃຫ້ເບິ່ງບັນຍາກາດທາງພີ້ທຸກຄົນ ບັນຍາກາດຝົນຕົກນະຄະ ຢູ່ທົ່ງນາ ນີ້ ຢູ່ທົ່ງນາ ຖືວ່າຂຽວຂະຈີ ຂຽວຂະຈີແຮງທຸກຄົນ. ນີ້ ຝົນຕົກຮ່ຳຕົ້ນເຂົ້າເນາະ ເຮັດໃຫ້ແບບຊຸ່ມເຢັນອຸດົມສົມບູນທຸກຄົນ. ນີ້ແຫຼະ ອັນນີ້ຈະເປັນບັນຍາກາດເນາະ ທາງຫຼັງບ້ານນ້ອງປາດທຸກຄົນເນາະ. ອຸດົມສົມບູນອີ່ຫຼີ ເຫັນຫຼາຍໆຄົນກໍຢາກມາທ່ຽວນະຄະ ຢາກມາທ່ຽວແຖວບ້ານນ້ອງປາດເນາະ ແຖວແຂວງຄຳມ່ວນທຸກຄົນ ໃຜຢາກມາກໍມາໄດ້ເດີ ນີ້ແຫຼະ. ປະເທດລາວຍິນດີຕ້ອນຮັບທຸກຄົນ. ມາໃນຊ່ວງເດືອນນີ້ກໍອາດຈະມີຝົນແດ່ ເພາະວ່າຖືກໃນຊ່ວງຂອງພາຍຸເນາະ ພາຍຸລະດູຮ້ອນທຸກຄົນ. ຄັນວິດເນີ້ຍ ຊ່ວງພາຍຸລະດູຮ້ອນໄປກະໃກ້ຊິເຂົ້າສົງການໄປລະ. ຖືວ່າດົນເຕີບທຸກຄົນ ບໍ່ໄດ້ຝົນຕົກເນາະ. ບັນຍາກາດດີໆເນາະ ມັກແຮງທຸກຄົນ ມັກຊ່ວງຝົນຕົກແຮງເນາະ. ແຕ່ວ່າອາດຈະປຽກແດ່ ອາດຈະຊຸ່ມແດ່ ອາດຈະໃຊ້ຊີວິດຍາກແດ່ໜ້ອຍໜຶ່ງທຸກຄົນ ແຕ່ວ່ານ້ອງປາດກໍຖືວ່າມັກນະ ມັກຫຼັງຈາກທີ່ຝົນຕົກແລ້ວ ແລ້ວຝົນໃກ້ຊິເຊົາອະທຸກຄົນ ຝົນກຳລັງຊິເຊົາ. ຖືວ່າຄັກແຮງທຸກຄົນ ຫຼັງຈາກຝົນຕົກເສັດແລ້ວກະ ມັນກະຊິເຮັດໃຫ້ບັນຍາກາດດີເນາະ. ລົມກະເຢັນໆເນາະ ນອນກະມ່ວນພ້ອມທຸກຄົນ ມັກແຮງທຸກຄົນ. ນີ້ລະ ຄັນມັກສຸດກະປາຍຝົນຕົ້ນໜາວ ແຕ່ວ່າຍັງບໍ່ຮອດເທື່ອເດີທຸກຄົນ ຍັງບໍ່ຮອດລະດູຂອງຍາມຝົນແທ້ໆນະຄະ. ອັນນີ້ກະຄືຝົນຕົກ ຝົນແບບພາຍຸລະດູຮ້ອນຊື່ໆ ກະອາດຈະລົມ ກະອາດຈະອີ່ຫຍັງແດ່. ເມື່ອກີ້ກະພໍ່ຂອງເຮົາກະມາເກືອໝູທຸກຄົນ ແຂ່ງຝົນເລີຍ ເກືອໝູກະໄດ້. ດຽວມາເບິ່ງທາງນີ້ກັນ. ນີ້ຄອກໝູເຮົາ ຍ້າຍນະຄະ ປົກກະຕິມັນຢູ່ຄອກນີ້ ແຕ່ວ່າຍ້າຍມາໃຫ້ຢູ່ນຳກັນ. ນີ້ ທາງນີ້ກຳລັງກິນຮຳເລີຍ. ໂອ້ ກຳລັງກິນຮຳເລີຍທາງນີ້. ຢູ່ນຳກັນ ກຳລັງກິນຮຳເລີຍ. ບັນຍາກາດນະຄະ ຝົນມີຮອດໝາກປີທຸກຄົນ ອອກໝາກປີແລ້ວ. ກ້ວຍກໍຫຼາຍ ໝາກປີກໍຫຼາຍທຸກຄົນເອີຍ. ອັນນີ້ພາຍຸມັນມາແຖວທາງທ່າແຂກທຸກຄົນ. ພາຍຸນີ້ມັນພັດມາທາງນີ້ນະ ມາແຖວທາງທ່າແຂກ ແລ້ວກະນະຄອນພະນົມນະຄະ. ພາຍຸມາແຕ່ທາງພຸ້ນ. ຊ່ວງຍາມນີ້ກະຊ່ວງດອງທຸກຄົນ ຊ່ວງດອງ ງານແຕ່ງກະຖືວ່າຫຼາຍໆນະຄະ. ນ້ອງປາດກະໄປງານແຕ່ງຂອງໝູ່ນະຄະ ກະໄດ້ຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງຢູ່ເນາະ ເລັກໆນ້ອຍໆທຸກຄົນ. ເຮົາກະບໍ່ໄດ້ໄປຊ່ວງເຊົ້າເນາະ ບໍ່ໄດ້ໄປຊ່ວງເຊົ້າ ກະເລີຍແບບບໍ່ໄດ້ຖ່າຍບັນຍາກາດແບບສຳຄັນໆໃນຊ່ວງເຊົ້າໃຫ້ທຸກຄົນໄດ້ເບິ່ງນະຄະ. ພິທີທີ່ສຳຄັນກະຊ່ວງປະມານ 8 ໂມງ 9 ໂມງເນາະ ເພາະວ່າເຂົາເຈົ້າຊິແຫ່ເຂີຍທຸກຄົນ ແຫ່ເຂີຍເຂົ້າເຮືອນປະມານນີ້ ແຫ່ເຂີຍນະ ແລ້ວກະຜູກແຂນເຈົ້າບ່າວເຈົ້າສາວ. ນ້ອງປາດກະບໍ່ໄດ້ໄປທຸກຄົນ ໄປບໍ່ທັນນະຄະ ເພາະວ່າຊ່ວງ 8 ໂມງ 9 ໂມງ 10 ໂມງນີ້ຍັງຝົນຢູ່ທຸກຄົນ ບ້ານນ້ອງປາດເນາະ. ຝົນກະເລີຍບໍ່ໄດ້ໄປ ບໍ່ໄດ້ໄປຕອນເຊົ້າໆ. ພໍດີແຕ່ງໜ້າກະປະມານ 10 ໂມງນະຄະ 10 ໂມງກະ 2 ຊົ່ວໂມງແລ້ວນະແຕ່ງໜ້າ ເພາະວ່າຮຽນແຕ່ງໜ້າໄປພ້ອມທຸກຄົນ ກະເລີຍໄປມື້ວານນີ້ປະມານບ່າຍ 2 ບ່າຍ 2 ກະຍັງຢູ່ໃນກິນກະຖືວ່າໝົດແລ້ວແຫຼະ ແຕ່ວ່າເພິ່ນກະຍັງເຮັດມາໃຫ້ເນາະ. ຖືວ່າຄັກຫຼາຍທຸກຄົນເນາະ ໄປຖ່າຍບັນຍາກາດໃຫ້. ນີ້ແຫຼະບັນຍາກາດງານດອງທຸກຄົນ ຂອງໝູ່ນ້ອງປາດນະຄະ. ສາວນິກກະຖືວ່າແຕ່ງລຽບຮ້ອຍນະຄະ. ສາວນີ້ກະລຽບຮ້ອຍເນາະ ຫຼາຍຄົນເລີຍເນາະ. ຍັງແຕ່ນ້ອງປາດກັບສາວນີ້ທຸກຄົນ ຍັງເປັນເຖົ້າຄ້າງບ້ານຢູ່ທຸກຄົນເລີຍ. ນະຄະ ນີ້ແຫຼະ ຊ່ວງນີ້ກະເປັນຊ່ວງງານດອງ ງານສິນອີ່ຫຍັງ ຫຼາຍໆທຸກຄົນ. ຖ້າເຮັດດອງຊ່ວງຍາມນີ້ກະ ມັນກະອາດຈະຖືກພາຍຸຝົນແດ່ ອາດຖືກພາຍຸຝົນເນາະ. ເຫັນບາງງານທຸກຄົນເນາະ ເຂົາເຈົ້າເອົາລົງເຟສນະຄະ ກະຖືວ່າລົ້ມເລີຍເນາະ. ໃຜເຮັດງານກາງຄືນນີ້ຖືວ່າແລ້ວເລີຍ ເພາະວ່າຝົນຕົກກາງຄືນເດ້. ຝົນຕົກກາງຄືນ ຕອນເຊົ້າກະຄືກັນນະ ບໍ່ແມ່ນກາງເວັນກາງຄືນດອກ. ຄັນຖືກຊ່ວງຂອງພາຍຸກະຄືແບບເລະເລີຍ. ເຂົາເຈົ້າເອົາລົງນະຄະ ກະຄືໄປໄຕ່ຝົນພາຍຸ. ນີ້ແຫຼະ ຍາມນີ້ກະເປັນມື້ສັນວັນດີທຸກຄົນເນາະ. ເດືອນນີ້ເປັນເດືອນສັນວັນດີທຸກຄົນ ເຂົາເຈົ້າກະຊິເຮັດແບບແຕ່ງງານ ແລ້ວກະຂຶ້ນເຮືອນໃໝ່ເນາະ ຫຼາຍ. ມື້ສັນວັນດີເດ້ ຍາມ ຖ້າວິດເດືອນນີ້ກະປະມານ 2 ເດືອນຂ້າງໜ້າທຸກຄົນ ກະຈະເປັນຊ່ວງຂອງສົງການນະຄະ. ກະຈະເປັນອີກເດືອນສຸດທ້າຍນະຄະ ຂອງການແຕ່ງງານເນາະ. ຄັນວິດເດືອນສົງການເນາະ ວິດຊ່ວງສົງການກະຖືວ່າ ຄັນຈະແຕ່ງງານອີກທີກະຄືເປັນປີໃໝ່ເນາະ ເປັນປີໜ້າພຸ້ນແຫຼະ ຈຶ່ງແຕ່ງອີກເນາະ. ເພາະວ່າຄັນວິດສົງການກະເປັນເລີກຍາມທີ່ບໍ່ດີປານໃດ ປະມານນີ້. ເອົາ ນີ້ລະຄ່ະ ສ່ວນດອງເອື້ອຍຂອງນ້ອງປາດນະຄະ ໜ້າຈະເປັນຊ່ວງສົງການກັບປີໃໝ່ພໍດີທຸກຄົນ. ແຕ່ວ່າວັນທີເດືອນປີເດືອນນັ້ນກະລໍເບິ່ງເນາະ ວັນທີເທົ່າໃດເນາະ. ແຕ່ວ່າອີກ 2 ເດືອນຂ້າງໜ້າກະຊິຮອດມື້ແລ້ວທຸກຄົນ. ນີ້ລະຄ່ະ ຊິຮອດມື້ແລ້ວ. ເອົານະຄະ ໃຜຢາກມາກະມາໄດ້ເດີ ຢ່າຫາວ່ານ້ອງປາດບໍ່ຊວນເດີ ມາໄດ້ ມາໄດ້. ໃຜຢາກເບິ່ງການແຕ່ງງານຂອງທາງຝັ່ງ ສປປ ລາວ ກະມາໄດ້ນະຄະ ນ້ອງປາດຍິນດີຕ້ອນຮັບເດີ ມາຫຼິ້ນມາຫົວນຳກັນໄດ້. ນີ້ແຫຼະ ບໍ່ໄດ້ວ່າຫຍັງເນາະ ຄັນໄດ້ມາຜູກແຂນເຈົ້າບ່າວເຈົ້າສາວກະພໍ ມີແນວແລກປ່ຽນພ້ອມນະຄະ. ນີ້ລະຄ່ະ ເອົາ ນີ້ແຫຼະທຸກຄົນ ຝົນຕົກນະຄະ ກະເຮັດຫຍັງບໍ່ໄດ້ເນາະ. ເຮັດຫຍັງບໍ່ໄດ້ ເກືອໄກ່ກະເກືອບບໍ່ແລ້ວນະຄະ ເພາະວ່າເຮົາມີຕີກັນເດ້ ຝົນຕົກທຸກຄົນ. ໃຊ້ຊີວິດກະຊິຍາກໆແດ່ນະຄະ ພຸ້ນແຫຼະ ຝົນເຊົາຈັກໜ້ອຍພຸ້ນແຫຼະ ຈຶ່ງອອກຈາກຕົງນີ້ໄດ້ທຸກຄົນເນາະ. ຕອນນີ້ກະແມ່ຂອງເຮົາກະດັງໄຟນະຄະ ມາແຕ່ຕະຫຼາດທຸກຄົນ ຊື້ແນວຢູ່ແນວກິນມາພ້ອມນະຄະ. ຊື້ແນວຢູ່ແນວກິນມາພ້ອມ ວ່າຊິເຮັດປີ້ງປູປີ້ງປານີ້ແຫຼະ ໄດ້ປາຂາວມາແຕ່ຕະຫຼາດທຸກຄົນ. ນີ້ລະຄ່ະ ຝົນຕົກນະຄະ ຖືວ່າບັນຍາກາດດີແຮງທຸກຄົນ ບັນຍາກາດດີໆນະ. ຝົນຕົກ ຝົນຕົກຍາມແລງທຸກຄົນ. ນີ້ລະຄ່ະ ບັນຍາກາດກຳລັງດີເລີຍ.